ເດີນສາຍແນະນຳສິນຄ້າ ຈະມີລູກຄ້າຫຼາຍທ່ານແຫຼະບໍ່ສົນໃຈ. ໂດຍປະສົບການຂອງເຮົາທີ່ວ່າເລີ່ມຕົ້ນ ກໍຮູ້ສຶກວ່າມັນບໍ່ໄດ້ຂາຍເລີຍແຫຼະ ແທບຈະບໍ່ໄດ້ຂາຍ. ສະບາຍດີ, ຂ້າພະເຈົ້າ ແສງຕາ ຕະລິວັດ ຜູ້ບໍລິຫານ BN Trading. ມື້ນີ້ເຮົາຈະມາເລົ່າປະຫວັດໃນສ່ວນຂອງ ກ່ອນຈະໄປເປັນແບຣນ BN ໄດ້ ມັນມີປະຫວັດຄວາມເປັນມາແບບໃດ? ມື້ນີ້ເຮົາມາຟັງນຳກັນ. ຈຸດເລີ່ມຕົ້ນຄືເຮົາກະມີຜະລິດຕະພັນບໍ່ຫຼາຍ ແລະກະເປັນໜ້າໃໝ່ໃນວົງການລະບົບແບຣນສິນຄ້າທີ່ເປັນລະບົບໂອໂຕ້ເນາະ ຫຼືວ່າຈະເປັນຜະລິດຕະພັນຂອງໃບເຫຼັກປະຕູມ້ວນເນາະ. ເຮົາເດີນສາຍແນະນຳສິນຄ້າ ຈະມີລູກຄ້າຫຼາຍທ່ານແຫຼະບໍ່ສົນໃຈ ແລະກະການນຳສະເໜີເຮົາບໍ່ດີພໍ ບໍ່ໂທດເນາະ. ໂດຍປະສົບການຂອງເຮົາທີ່ວ່າເລີ່ມຕົ້ນ ກະຮູ້ສຶກວ່າມັນບໍ່ໄດ້ຂາຍເລີຍແຫຼະ ແທບຈະບໍ່ໄດ້ຂາຍ. ກໍເລີຍວ່າເຮົາເນີ້ຍ ກັບມາທົບທວນຄິດເບິ່ງວ່າມັນຕິດບັນຫາຫຍັງທີ່ວ່າຜະລິດຕະພັນຂອງເຮົາເນີ້ຍບໍ່ໄດ້ຂາຍ ທັງໆທີ່ເຮົາຄິດວ່າມັນດີແລ້ວ ຄັດສັນດີແລ້ວ ແຕ່ວ່າຍັງບໍ່ດີພໍ. ກໍເລີຍວ່າພວກເຮົາເນີ້ຍຕ້ອງມາຄິດໃໝ່ ແລະກະເຮັດໃໝ່. ແຕ່ພວກເຮົາກະບໍ່ຍອມແພ້ ໂດຍຂ້າພະເຈົ້າເອງເຈີບັນຫາມາເນີ້ຍ ບໍ່ວ່າຈະເປັນເຂົ້າໄປຫາລູກຄ້າແລ້ວລູກຄ້າປະຕິເສດ ລູກຄ້າບໍ່ລົມນຳຕ່າງໆເນີ້ຍ ເຈີມາຈົນເມື່ອຍ ແຕ່ວ່າຂ້າພະເຈົ້າກໍບໍ່ຖອຍ. ລອບນີ້ເນີ້ຍ ເຮົາກໍຕັ້ງໃຈຂຶ້ນຫຼາຍກວ່າເກົ່າ ໄດ້ມີການທຸ່ມເງິນ ກູ້ເງິນມາເພື່ອຈະມາເຮັດຜະລິດຕະພັນໂຕເນີ້ຍໃຫ້ມັນມີຄວາມຫຼາກຫຼາຍຂຶ້ນ ສັ່ງປະລິມານຫຼາຍຂຶ້ນ ເພື່ອຈະໄດ້ລາຄາ ແລະ ຄຸນນະພາບຕາມທີ່ເຮົາຕ້ອງການ. ເພາະວ່າຫຍັງ? ຄືຖ້າວ່າເຮົາສັ່ງຜະລິດໜ້ອຍ ແນ່ນອນແລ້ວ ຕົ້ນທຶນຂອງເຮົາເນີ້ຍມັນຊິສູງ. ຄຸນສົມບັດໃນສ່ວນຂອງວັດສະດຸທີ່ມີຄຸນນະພາບ ແລະ ຈຳນວນຫຼາຍ ຕ້ອງສັ່ງຜະລິດຫຼາຍແນ່ນອນ. ກໍເລີຍທຸ່ມເງິນໄປອີກລອບໜຶ່ງ ເດີນທາງໄປເລາະຄັດເຟ້ນສິນຄ້າທີ່ຕ່າງປະເທດ ຄັດເຟ້ນຜະລິດຕະພັນດ້ວຍຕົວເອງ ໄປມາບໍ່ຕ່ຳກວ່າ 10 ໂຮງງານທີ່ເຮົາໄປ ແຕ່ວ່າມັນກໍບໍ່ເປັນດັ່ງທີ່ຄິດ. ເຮົາໄດ້ຖືກໂກງເງິນໄປຫຼັກຕື້. ຊ່ວງໜຶ່ງກໍເຟວຫຼາຍ ເຟວຫຼາຍ ເພາະວ່າຄືໂດຍພື້ນຖານເຮົາຄ້າຂາຍຕົງໄປຕົງມາ ແຕ່ມາເຈີເຫດການນີ້ເຮັດໃຫ້ຂ້າພະເຈົ້າເອງເສຍຄວາມຮູ້ສຶກໄປຫຼາຍເຕີບ. ແຕ່ປັດຈຸບັນເຮົາກໍບໍ່ຍອມແພ້. ປັດຈຸບັນເນີ້ຍກໍຄືວ່າເຮົາຄັດເຟ້ນສິນຄ້າທີ່ມີຄຸນນະພາບທີ່ບໍ່ນ້ອຍໜ້າຜະລິດຕະພັນຕ່າງປະເທດນະ ທີ່ມີລູກຄ້າໄດ້ຊົມໃຊ້ຫຼາຍກວ່າ 5,000 ຄົວເຮືອນໃນປະເທດລາວເນີ້ຍ ບໍ່ວ່າຈະເປັນພາກເໜືອ ພາກໃຕ້ ພາກກາງ ແລະ ຂ້າພະເຈົ້າເຄີຍຣີວິວໄປເນາະ ຜະລິດຕະພັນໃນສ່ວນຂອງສິນຄ້າ ເຫັນຫຼາຍໆທ່ານທີ່ໄດ້ຊົມໃຊ້ ມີຄອມເມັນເຂົ້າມາວ່າ ສິນຄ້າຂອງເຮົາກຳລັງໃຊ້ຢູ່ ສິນຄ້າຂອງເຮົາໃຊ້ໄດ້ລະ 5 ປີແລ້ວ ຈາກຊ່າງທີ່ເຮົາຮັບປະກັນສິນຄ້າປີ 2 ປີ ແຕ່ເຂົາກ້າຮັບປະກັນ 3 ປີ. ມໍເຕີໂຕນັ້ນ ເຮົາກ້າຮັບປະກັນລູກຄ້າ 3 ປີເດ້ ເພາະວ່າເຮົາຕັ້ງມາ 5 ປີ ເຮົາໄປໃຊ້ມາມັນກໍບໍ່ມີບັນຫາຫຍັງໃດ. ເພາະວ່າເຂົາຕິດຕັ້ງໄປແລ້ວເນີ້ຍ ເຂົາບໍ່ເຄີຍມີຄ່າໃຊ້ຈ່າຍໄປເຊີວິດ. ອັນນັ້ນຄືຄວາມພູມໃຈຂອງເຮົາ ສາມາດສ້າງຜົນປະໂຫຍດໃຫ້ຫຼາຍໆຄົນທີ່ໄດ້ຊົມໃຊ້ຜະລິດຕະພັນເຮົາ. ອັນນັ້ນຄືເປົ້າໝາຍເນາະ. ສຸດທ້າຍນີ້ຢາກຂໍຝາກໃຫ້ທຸກຄົນທີ່ເຈີອຸປະສັກຢູ່ ຢ່າຍອມແພ້ ສູ້ຕໍ່ໄປ. ຄືບັນຫາຈະເຮັດໃຫ້ເຮົາເຂັ້ມແຂງ. ຄົນເຮົານະ ຈະວັດກັນເນີ້ຍ ບໍ່ໄດ້ວັດກັນຕອນສຳເລັດ ວັດກັນວ່າໃຜລົ້ມ ແລະ ລຸກໄວກວ່າກັນ. ສູ້ໆຕໍ່ໄປທຸກຄົນ. ສ້າງຝັນຕໍ່ໄປ, ຢ່າຍອມແພ້ຕໍ່ອຸປະສັກ.